ຮຽນບັນດາທ່ານການນຳພັກລັດຂັ້ນສູງ, ພະນັກງານລັດຖະກອນ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພັນໂທ ໄຊຍະວົງ ສຸນັດຖາ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ຫ້ອງຕຳຫຼວດ ປກສ ແຂວງຈຳປາສັກ ຂໍລາຍງານຊີ້ແຈງກ່ຽວກັບເຫດການຂົ່ມຂືນທຳຊຳເລົາຢູ່ບ້ານໂພນບົກ ນະຄອນປາກເຊ ແຂວງຈຳປາສັກ ໃນຄ່ຳວັນທີ 21 ຕຸລາ ປີ 2025 ເວລາ 8 ໂມງ 30 ນາທີ, ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດນະຄອນປາກເຊ ແຂວງຈຳປາສັກ ໄດ້ຮັບການແຈ້ງຄວາມຈາກນາງ ແສງສະຫວັນ ທຳມະວົງ ອາຍຸ 25 ປີ ອາຊີບກຳມະກອນ ບ້ານໂນນສະຫວ່າງ ນະຄອນປາກເຊ ແຂວງຈຳປາສັກວ່າ ໃນເວລາປະມານ 6 ໂມງ 30 ນາທີ ນາງ ແສງສະຫວັນ ໄດ້ໄປເຮັດວຽກຢູ່ຮ້ານແຟນຊິບສະດວກຊື້ສາຂາ ຕັ້ງຢູ່ບ້ານໂພນບົກ ນະຄອນປາກເຊ ແຂວງຈຳປາສັກ. ຮອດເວລາ 6 ໂມງ 45 ນາທີ ນາງ ແສງສະຫວັນ ໄດ້ຍ່າງເຂົ້າຫ້ອງນ້ຳປະມານ 3 ນາທີ ຈຶ່ງໄດ້ໄຂປະຕູອອກມາ ໄດ້ບັງເອີນພົບເຫັນທ້າວ ຄຳຫຼ້າ ຄຳມິ່ງສະຫວັດ ອາຍຸ 51 ປີ ອາຊີບກຳມະກອນ ຢູ່ບ້ານຈັດສັນນະຄອນປາກເຊ ແຂວງຈຳປາສັກ ທີ່ເປັນ ລປພ ຮັກສາຄວາມປອດໄພປະຈຳຢູ່ຮ້ານດັ່ງກ່າວ ໄດ້ຍ່າງເຂົ້າມາກອດ ແລະ ພະຍາຍາມປ້ຳນາງ ແສງສະຫວັນ ລົງພື້ນດິນ, ຈຸດປະສົງເພື່ອຈະຂົ່ມຂືນ, ແຕ່ນາງ ແສງສະຫວັນ ໄດ້ຂັດຂືນ ແລະ ມີການຕໍ່ສູ້ກັນປະມານ 1 ນາທີ. ນາງ ແສງສະຫວັນ ກໍໄດ້ຮ້ອງຂໍຄວາມຊ່ວຍເຫຼືອ, ຈາກນັ້ນຈຶ່ງໄດ້ມີພົນລະເມືອງດີພົບເຫັນເຫດການດັ່ງກ່າວ ຈຶ່ງໄດ້ໃຫ້ການຊ່ວຍເຫຼືອ. ຕໍ່ມາທາງເຈົ້າໜ້າທີ່ ປກສ ນະຄອນປາກເຊ ໂດຍສົມທົບກັບເຈົ້າໜ້າທີ່ຫ້ອງຕຳຫຼວດ ປກສ ແຂວງຈຳປາສັກ ໄດ້ລົງສະຖານທີ່ເກີດເຫດ ເກັບກຳຂໍ້ມູນຫຼັກຖານ ພະຍານ, ກວດກາເບິ່ງກ້ອງວົງຈອນປິດ ເຫັນວ່າມີມູນຄວາມຈິງ. ມາຮອດເວລາ 21 ໂມງ 00 ນາທີ ຂອງວັນດຽວກັນນັ້ນ ຈຶ່ງສາມາດກັກໂຕທ້າວ ຄຳຫຼ້າ ຜູ້ກໍ່ເຫດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ດັ່ງນັ້ນ, ຜ່ານການສືບສວນສອບສວນ, ທ້າວ ຄຳຫຼ້າ ຮັບສາລະພາບວ່າ ໃນຄ່ຳວັນທີ 20 ຕຸລາ ປີ 2025 ເວລາ 16 ໂມງ 00 ນາທີ ໄດ້ມາເຮັດວຽກປ້ອງກັນເວນຍາມຢູ່ຮ້ານແຟນຊິບສະດວກຊື້ ຈົນຮອດເວລາ 21 ໂມງ 30 ນາທີ ຂອງວັນດຽວກັນນັ້ນ ຈຶ່ງໄດ້ມີກຸ່ມຜູ້ຊາຍທີ່ບໍ່ຮູ້ຊື່ ພາກັນມາດື່ມເບຍຢູ່ຮ້ານທາງຂ້າງແຟນຊິບ ໄດ້ເອີ້ນໃສ່ມາດື່ມເບຍນຳປະມານສາມຈອກ ແລ້ວກໍຍ່າງໄປເຮັດວຽກເວນຍາມຄືເກົ່າ. ຕົກມາຮອດວັນທີ 21 ຕຸລາ ປີ 2025 ປະມານ 6 ໂມງ 30 ນາທີ ຮອດເວລາອອກຍາມ ທ້າວ ຄຳຫຼ້າ ຈຶ່ງໄດ້ເກັບເຄື່ອງບ່ອນນອນໄວ້ສາມເຄື່ອງພາຍໃນຮ້ານ. ຈາກນັ້ນຈຶ່ງໄດ້ພົບເຫັນນາງ ແສງສະຫວັນ ເຊິ່ງເປັນພະນັກງານຂາຍເຄື່ອງ ກຳລັງຍ່າງເຂົ້າຫ້ອງນ້ຳ. ທ້າວ ຄຳຫຼ້າ ຈຶ່ງໄດ້ເກີດມີແນວຄິດຢາກຮ່ວມເພດກັບນາງ ແສງສະຫວັນ. ຈາກນັ້ນກໍໄດ້ວາງແຜນຍ່າງໄປຍ່າງມາ ແລະ ຢືນລໍຖ້ານາງ ແສງສະຫວັນ ຢູ່ໜ້າຫ້ອງນ້ຳປະມານ 3 ນາທີ. ແລ້ວນາງ ແສງສະຫວັນ ກໍອອກມາ, ທ້າວ ຄຳຫຼ້າ ຈຶ່ງໄດ້ປິດໄຟ ພ້ອມທັງໃຊ້ມືທັງສອງເບື້ອງກອດ ແລະ ປ້ຳນາງ ແສງສະຫວັນ ລົງພື້ນ ເພື່ອຈະຂົ່ມຂືນ ແຕ່ບໍ່ສຳເລັດ, ຖືກພົນລະເມືອງດີສະກັດກັ້ນໄວ້ສາກ່ອນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ ເຫັນວ່າການກະທຳຂອງທ້າວ ຄຳຫຼ້າ ແມ່ນມີເຈດຕະນາຂົ່ມຂືນທຳຊຳເລົານາງ ແສງສະຫວັນ ຢ່າງແທ້ຈິງ, ແຕ່ບໍ່ສຳເລັດ ຍ້ອນນາງ ແສງສະຫວັນ ຂັດຂືນ ແລະ ມີພົນລະເມືອງດີໃຫ້ການຊ່ວຍເຫຼືອທັນສາກ່ອນ. ການກະທຳດັ່ງກ່າວແມ່ນຜິດຕໍ່ມາດຕາ 248 ຂອງປະມວນກົດໝາຍອາຍາ, ເຊິ່ງເປັນການກະທຳທີ່ຜິດຕໍ່ສາຍພົວພັນຄອບຄົວຜົວເມຍ, ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ. ນອກຈາກນັ້ນຍັງສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມອີກດ້ວຍ. ດັ່ງນັ້ນ, ຂ້າພະເຈົ້າຕາງໜ້າໃຫ້ອົງການສືບສວນສອບສວນຂອງພະແນກຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ທີ່ຂຶ້ນກັບຫ້ອງຕຳຫຼວດ ປກສ ແຂວງຈຳປາສັກ ຈຶ່ງໄດ້ຊີ້ແຈງລາຍລະອຽດຕໍ່ກັບເຫດການດັ່ງກ່າວ ມາຍັງພໍ່ແມ່ປະຊາຊົນທຸກພາກສ່ວນທົ່ວສັງຄົມຮັບຊາບ. ຮຽກຮ້ອງມາຍັງພໍ່ແມ່ພີ່ນ້ອງນັກຮຽນຮູ້ນັກສຶກສາ ຕະຫຼອດຮອດລູກຫຼານປັນຍາຊົນ ເຍົາວະຊົນທັງຫຼາຍ ຈົ່ງມີສະຕິລະວັງຕົວເພື່ອປ້ອງກັນສະກັດກັ້ນ ບໍ່ໃຫ້ເກີດມີເຫດການນີ້ເກີດຂຶ້ນອີກ. ຂໍຂອບໃຈ.